ຮູ້ສຶກວ່າເວລາວັນຢຸດໜຶ່ງວັນນີ້ໄວແຮງຂະໜາດ ແທບຊິບໍ່ໄດ້ເຮັດອີ່ຫຍັງເລີຍເນາະ. ແລ້ວກະເລີ່ມຕົ້ນມື້ອື່ນກະຢຸດໃໝ່ເນາະ ເນື່ອງຈາກວ່າທາງຮ້ານເພິ່ນສ້ອມຮ້ານຢູ່ເນາະ ເພິ່ນກະເລີຍໃຫ້ຢຸດສອງມື້ລຽນຕິດ ແຕ່ເຮົາຊິໄປເຮັດງານຊົດເຊີຍ ກະຄືເຮັດງານຕັ້ງແຕ່ວັນທີ 1 ຈົນຮອດວັນທີ 12 ເນາະ ວັນທີ 13 ເພິ່ນກະຊິ 13 14 15 ເພິ່ນກະຊິຢຸດຊ່ວງສົງການເນາະ ເຮົາກະເລີຍຕ້ອງເຮັດງານໄປຍາວໄປປະມານ 12 ວັນເນາະທຸກຄົນ. ກາບທັກທາຍສະບາຍດີ ສະຫວັດດີຄັບທຸກຄົນ. ທຸກຄົນ ມື້ນີ້ຮູ້ສຶກວ່າວັນຢຸດໜຶ່ງວັນ ຮູ້ສຶກວ່າໄວແຮງເນາະທຸກຄົນ. ຕອນນີ້ກະເປັນເວລາປະມານ 4 ໂມງເຢັນແລ້ວເນາະທຸກຄົນ 4 ໂມງແລງນະ. ຮູ້ສຶກວ່າເວລາວັນຢຸດໜຶ່ງວັນນີ້ໄວແຮງຂະໜາດ ແທບຊິບໍ່ໄດ້ເຮັດອີ່ຫຍັງເລີຍເນາະ. ແລ້ວກະເລີ່ມຕົ້ນມື້ອື່ນກະຢຸດໃໝ່ເນາະ ເນື່ອງຈາກວ່າທາງຮ້ານເພິ່ນສ້ອມຮ້ານຢູ່ເນາະ ເພິ່ນກະເລີຍໃຫ້ຢຸດສອງມື້ລຽນຕິດ ແຕ່ເຮົາຊິໄປເຮັດງານຊົດເຊີຍ ກະຄືເຮັດງານຕັ້ງແຕ່ວັນທີ 1 ຈົນຮອດວັນທີ 12 ເນາະ ວັນທີ 13 ເພິ່ນກະຊິ 13 14 15 ເພິ່ນກະຊິຢຸດຊ່ວງສົງການເນາະ ເຮົາກະເລີຍຕ້ອງເຮັດງານໄປຍາວໄປປະມານ 12 ວັນເນາະທຸກຄົນ. ແຕ່ກະວັນຢຸດ ທຸກຄົນເຊື່ອບໍ່ວ່າວັນຢຸດແບບເຮົາຢຸດງານມື້ໜຶ່ງນີ້ ຮູ້ສຶກວ່າໄວແຮງຂະໜາດ ແປັບດຽວຕື່ນເນາະ. ວັນຢຸດເຮົາກະຕື່ນສວຍແດ່ເນາະທຸກຄົນ ຕື່ນສາຍ. ວັນຢຸດຕອນຕື່ນນະທຸກຄົນ ຕື່ນປະມານ 8 ໂມງ ແລ້ວກະຫາກິນເຂົ້າອີ່ຫຍັງ ແລ້ວກະມາທຳຄວາມສະອາດຫ້ອງອີ່ຫຍັງແລ້ວເນາະ ແລ້ວເພິ່ນກະນອນຕໍ່ ນອນພັກຜ່ອນຕໍ່ ແລ້ວກະຕື່ນມາອີກທີກະ 3-4 ໂມງເດ້ທຸກຄົນ. ຮູ້ສຶກວ່າໄວແຮງ ແທບຊິບໍ່ໄດ້ເຮັດຫຍັງເລີຍ. ໃຜເປັນຄືກັນແດ່ເນາະ? ເວລາຢຸດເຮົານີ້ຮູ້ສຶກວ່າໄວແຮງ ແທບຊິບໍ່ໄດ້ເຮັດຫຍັງເລີຍທຸກຄົນເອີຍ. ແມ່ນຢາກໄປຫັ້ນໄປນີ້ກໍແທບຊິບໍ່ໄດ້ໄປເນາະ ຖ້າຢຸດວັນດຽວເນາະທຸກຄົນ. ແບບປີໜຶ່ງກໍຮູ້ສຶກວ່າໄວເນາະ. ທຸກຄົນເຊື່ອບໍ່ວ່າຕອນນີ້ເຂົ້າມາເດືອນເມສາເດ້ ຫຼືວ່າເດືອນ 4 ນັ້ນເດ້ ຄືຮູ້ສຶກວ່າເຂົາດາວນີ້ປີໃໝ່ແປັບດຽວນີ້ ຊ່ວງປີໃໝ່ຊິມາສົງການນີ້ແຫຼະທຸກຄົນ ຮູ້ສຶກແປັບດຽວແຮງ. 2-3 ເດືອນມານີ້ຍັງບໍ່ມີເງິນເກັບເລີຍເນາະ ແບບເກັບເອົາເມືອສ້າງບ້ານແດ່ ອີ່ຫຍັງແດ່ ສ້າງບ້ານຢູ່ ເອົາມາເຮັດເຮືອນຢູ່ບ້ານແດ່ ໂອ້ຍ ຄິດມາແລ້ວກໍອຸກໃຈ. ຂະໜາດປະຢັດນີ້ທຸກຄົນ ຂະໜາດປະຢັດ ແທບຊິບໍ່ໄດ້ອອກໄປໃສເລີຍເນາະ ບໍ່ແມ່ນວ່າແທບຊິບໍ່ໄດ້ອອກໄປໃສ ທັງບໍ່ໄດ້ອອກໄປໃສເລີຍ. ຊົ່ວວັນຢຸດກໍບໍ່ໄດ້ອອກໄປທ່ຽວນັ້ນທ່ຽວນີ້ເນາະ ວັນຢຸດກໍບໍ່ໄດ້ອອກໄປທ່ຽວ ແບບຢູ່ຫ້ອງພັກຜ່ອນເພື່ອປະຢັດເງິນ. ເຮົາບໍ່ຢາກໃຊ້ເງິນຫຼາຍນະ ແບບເຮົາຢາກໃຊ້ເງິນນ້ອຍໆເພື່ອເກັບເນາະ. ຖ້າເຮົາບໍ່ເຮັດຈັ່ງຊີ້ ເຮົາກໍຊິບໍ່ມີເງິນເກັບທຸກຄົນ. ຖ້າສົມມຸດວ່າໜຶ່ງວັນເນາະ ເຮົາເຮັດງານໄດ້ວັນໜຶ່ງ 400 ທຸກຄົນ ເຮົາກິນນີ້ ຖ້າວັນລະ 100 ນີ້ກໍເບິດໄປໄດ້ 25% ຂອງເງິນທີ່ເຮົາເຮັດມື້ນັ້ນ. ທີ່ເຮົາກິນແຕ່ລະມື້ນີ້ ສ່ວນມາກກະກິນ ບາງມື້ກໍບໍ່ຮອດ 100 ຊ້ຳ ສອງຄົນກັບແຟນ. ບາງທີກໍກິນ 60-70 ບາດ ສູງສຸດກະ 80-90 ຫຼືວ່າ 100 ແຄ່ນັ້ນແຫຼະ ແຕ່ບໍ່ເຖິງ 100 ຄູ່ມື້ເນາະ. ບາງທີ ບາງມື້ກໍ 60 ບາງມື້ກໍ 70. ຖ້າກິນວັນລະ 100 200 ຄູ່ມື້ນີ້ ໂອ້ ບໍ່ຄິດເລີຍວ່າຊິເອົາເງິນແຕ່ໃສຝາກກັບບ້ານເນາະ. ມັນເປືອງອີ່ຫຼີທຸກຄົນ ເພາະວ່າ ສົມມຸດວ່າເຮົາກິນມື້ລະ 100 ແມ່ນບໍ່ທຸກຄົນ ສິ້ນເດືອນມາເຮົາຍັງຊິໃຊ້ຄ່າຫ້ອງເດ້ ຫຼັງຈາກໃສ່ຄ່າຫ້ອງແລ້ວ ມັນຊິມີພວກຄ່າເຕີມເນັດ ແລ້ວກະຄ່າຢາສີຟັນ ຄ່າຢາສະຫົວ ຄ່ານ້ຳຄ່າໄຟ ມັນຊິມີຄ່າຢູ່ແບບນັ້ນເນາະ. ຖ້າເຮົາຕ້ອງປະຢັດນະທຸກຄົນ ຖ້າເຮົາບໍ່ປະຢັດ ເຮົາແທບຊິບໍ່ເຫຼືອເງິນເນາະ. ເຮົາຂຶ້ນມາເຮັດງານຢູ່ໄທນີ້ຊິຮອດ 4 ປີແລ້ວທຸກຄົນ ບໍ່ແມ່ນຊິຮອດ 4 ປີ ຮອດ 4 ປີແລ້ວ. ແຕ່ຄວາມຮູ້ສຶກຄືນິດດຽວ ຄືແປັບດຽວ. ເນື່ອງຈາກວ່າສາເຫດທີ່ແບບນັ້ນ ເຮົາອາດຊິເຂົ້າງານເນາະ ເຂົ້າງານ 9 ໂມງ ເລີກງານ 3 ທຸ່ມຫາ 4 ທຸ່ມ. ບາດນີ້ມັນເລີຍເຮັດໃຫ້ເຮົາແບບມານອນຢູ່ຫ້ອງນີ້ແປັບດຽວເນາະ ເຮົາກໍເລີຍຮູ້ສຶກວ່າເວລາມັນຜ່ານໄປໄວເນາະ ເພາະວ່າເຮົາກໍຊິເນັ້ນໜັກແຕ່ກັບການເຮັດງານຫຼາຍເນາະ ເວລາມັນເລີຍຜ່ານໄປໄວເນາະ. ເຮັດງານມື້ໜຶ່ງ 10 11 ຊົ່ວໂມງເນາະ ມັນກໍເຮັດໃຫ້ເວລາຜ່ານໄປໄວ. ແຕ່ຄົນທາງບ້ານເຮົາ ເຂົາກໍຊິຄິດວ່າເຮົາມາດົນນະ ແຕ່ໃນຄວາມຮູ້ສຶກເຮົາຄືວ່າມາບໍ່ດົນ ມາແປັບດຽວ. ມື້ນີ້ກໍເປັນມື້ວັນຢຸດອີກມື້ໜຶ່ງທີ່ບໍ່ໄດ້ອອກໄປໃສ ກິນເຂົ້າແລ້ວກະນອນພັກຜ່ອນເນາະ. ສ່ວນມາກກະຊິມີແຕ່ນອນເນາະ. ສາເຫດທີ່ບໍ່ອອກໄປໃສກໍປະຢັດເງິນແຫຼະທຸກຄົນເອີຍ ປະຢັດເງິນ ບໍ່ຢາກອອກໄປຊື້ໂນ່ນຊື້ນີ້ ອອກໄປມັນກະເສຍເງິນຫຼາຍເນາະ. ມີແຕ່ເວລາຊ່ວງເທດສະການອີ່ຫຍັງພຸ້ນ ເຮົາຈັ່ງຊິໄດ້ອອກໄປ ດົນໆອອກໄປເທື່ອໜຶ່ງ ກັບທຸກສິ້ນເດືອນຊິອອກໄປຕະຫຼາດ ໄປຕະຫຼາດໄປຊື້ຂອງສົດມາເກັບໄວ້ເນາະ. ນີ້ກໍຄືຊີວິດຄົນລາວທີ່ມາເຮັດງານຢູ່ໃນເມືອງໄທ ຢູ່ໃນຕ່າງແດນເນາະ ກໍຊິໃຊ້ຊີວິດປະມານນີ້ແຫຼະທຸກຄົນ. ຢູ່ລາວເຮົາກະມີງານເຮັດບໍ່? ມີງານເຮັດຢູ່ ແຕ່ມັນເງິນເດືອນໜ້ອຍເນາະ ສູງສຸດກະ 3 ລ້ານທຸກຄົນ ປະມານ 5,000 ບາດເນາະ 5,000 ບາດ. ກໍເລີຍຢາກມາເຮັດງານຢູ່ທາງປະເທດໄທເນາະ ເງິນເດືອນກໍປະມານ ລົງຄ່າຫ້ອງອີ່ຫຍັງອອກແລ້ວປະມານ 15,000 16,000 ນີ້ກໍໂອເຄເນາະ ລວມຄ່າຫ້ອງອີ່ຫຍັງແລ້ວທຸກຄົນ ກໍຊິປະມານນີ້ແຫຼະ. ທຸກຄົນ ຖ້າໃຜມັກຄລິບນີ້ກໍສາມາດກົດໄລ ກົດແຊ ກົດຕິດຕາມໄດ້ເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ. ສະຫວັດດີຄັບ ບາຍບາຍ.